ສະບາຍດີຕອນສວຍ. ດຽວນີ້ພວກເຮົາກໍໄດ້ອອກມາ Chinatown ຢູ່ນະຄອນຫຼວງວຽງຈັນ ຊັງຈຽງເນາະ ເພິ່ນເອີ້ນ ຊັງຈຽງເຕສອງ. ຊັງຈຽງເຕສອງ. ຖະໜົນເຕສອງ. ມື້ນີ້ຊິອອກມາເບິ່ງຫຍັງເກາະ ມາຊື້ຫຍັງ? ມາເບິ່ງຫຍ້າທຽມ. ຫຍ້າທຽມ. ໂອ້ ໄປໃສ່ຊານບ່ອນຈຸເຮົານັ່ງຫັ້ນເດ້ ບ່ອນເຕັນຫັ້ນເດ້. ເບິ່ງວ່າຊິເປັນຈັ່ງໃດ. ນະ ຊັງຈຽງ. ຊິເປັນແບບ shopping mall ເນາະ ເພິ່ນກໍມີຫຼາຍ ຊື້ມາແລ້ວເຈົ້າ. ພໍດີເຮົາມາອັນນ່າ Chinatown ເຮົາກໍຊິຕ່າງໄປຊອກເບິ່ງອັນນ່າ ເຄື່ອງ playground ເດັກນ້ອຍ ທີ່ FC ເພິ່ນຂໍມາ. ໄປດິ. ຂາຍເປັນຂໍ້ເນາະ ຂາຍເປັນຂໍ້ ຂໍ້ເທົ່າໃດ? ເອົາຕົວນີ້ມາຕໍ່ກັນນີ້ ຕົວນີ້ເຕະບານ ຢາກເຕະບານ ຢາກເຕະບານ. ຕົວນີ້ດີກວ່ານີ້ແຫຼະ. ຕົວໃດດີ? ຢາກເຕະບານ. ຢາກເຕະບານ. ໃຊ້ພາສາລາວແຮງໆ ຕົວໃດແຮງໆ. ເພິ່ນຂາຍກ້ອນເທົ່າໃດ? ເບິດນີ້ ຕົວນີ້ນະ 4,200,000. ໂອ້ ຕົວນີ້ ກ້ອນ 4,200,000 ກ້ອນສອງ. ເຈົ້າໄດ້ພາສາລາວເກັ່ງ. ມີຈັກແມັດ? 25 ກ້ອນ 2 ແມັດ. ມີ 25 ແມັດ. 4,200,000. 4,200,000. 4,200,000 ກີບ. ໂອ້ ກວ້າງ 2 ແມັດ ກ້ອນຍາວ 25 ແມັດ. ບໍ່ແມ່ນ 2 ລ້ານ. ຕອນນັ້ນເຄີຍຊື້ 2,500,000 ງານດີ. ສັ່ງກໍສັ່ງກັນນີ້ເລີຍ. ມັນກໍມີຊັ້ນເທິງ ມີຊັ້ນເທິງນຳ. ຈັກໜ້ອຍເຮົາຊິໄປລໍຖ່າຍໃຫ້ FC ໄດ້ເບິ່ງ ເພາະວ່າເພິ່ນຢາກເຫັນ playground ຂອງເດັກນ້ອຍ. ຄືໃຫ້ເພິ່ນໄປໃຫ້ລູກເຂົາເນາະ ສົ່ງຕູ້ໃສ່ກ່ອນ ບໍ່ໄດ້ຫຍັງຈະຖາມ. ມາຫຍັງເນາະ ອ້າຍຂ້ອຍມາຫຍັງເນາະ. ສະບາຍດີສາວໆ. ເຈົ້າ. ບໍ່ສະບາຍດີເທົ່າໃດ. ເປັນຫຍັງ? ເປັນຫວັດ. ເຮົາຕ້ອງການຫຍັງດຽວນີ້ນະ? ຕ້ອງການເບຍ. ຕ້ອງການເບຍ. ເອົາໃຈ ເອົາອັນດຽວແມ່ນບໍ່? ຈະອັນຫາກ່ອນກໍໄດ້. ອາຈີນງາມຕະຫຼອດ ອາຈີນ. ແມ່ນວ່າ ແຈກ ແຈກ ເຈົ້າເວົ້າເກັ່ງ. ແຟນເຈົ້າຢູ່ຮ້ານນະ ແຟນເຈົ້າ. ແຟນອ້າຍມາຫວາ? ມາແລ້ວ ຢູ່ຮ້ານນະ. ອ້າວ ຍັງເຫຼືອ ນັ່ງຢູ່ຮ້ານນະ. ຄືວ່າອ້າຍບໍ່ມີແຟນ ມັນຊິມີແຟນອ້າຍມາ. ວ່າ ໂອ້ ຕາຍແລ້ວ. ໃສ ຢູ່ໃສແຟນອ້າຍ? ອ້າຍກໍຍັງບໍ່ຮູ້ ເຊີບໍ່ຮູ້ແຟນອ້າຍມາ. ເຈ້ຈ້ອຍຫວາ? ຢູ່ໃສ? ຢູ່ຫັ້ນຫວາ? ໂອ້ ແຟນອ້າຍມາ. ໃສ ໄປເບິ່ງດູ ແຟນເຈົ້ານະ. ເບິ່ງດູແຟນອ້າຍມາ ຢູ່ໃສ? ຢາກເຫັນຢູ່ແຟນເຈົ້ານີ້ນະ. ນີ້ ຂ້ອຍເຄີຍມາຊື້ຮ້ານນີ້ນີ້ແຫຼະ. ຕົວໃດອ້າຍ? ພົມທີ່ງາມ ໆ. ເປັນແມັດກາລີຫວາ? ບໍ່ ເປັນກ້ອນເລີຍ ອ້າຍເຄີຍມາເອົາ. ຕາເຊຍເຄີຍເອົາໃຫ້ງາມໆຢູ່ດີ ເພາະວ່າມັນ ຢູ່ນີ້ຫວາ? 25 ແມັດ ມັນແພງນະ 2,500,000 ນະ. ໂອ້ ເປັນກ້ອນເລີຍ. ຕົວນີ້ ຕົວນີ້ ຕົວໃດ? ມັນເປັນ ບໍ່ ຫຍ້າແມ່ ຫຍ້າທຽມ. ເອົ້າ ຫຍ້າທຽມກໍຊັ້ນ. ຫຍ້າທຽມ. ໂດຍ. ອ້າຍເວົ້າຜິດ. ມີໃສຫຍ້າທຽມ? ເດ້ ກອງຢູ່ຂ້າງໜ້າເດ້ ແມ່ນເບິດ. ອ້າຍຢາກໄດ້ຕົວໃດ? ຕົວໜາ ໂອ້ ມັນຢູ່ດີຫັ້ນນະ. ດີກວ່າໝູ່ເອົາຕົວໃດ? ຕົວນີ້ ດີກວ່າໝູ່ຂອງຮ້ານ. ແມ່ນ. ໂອ້ ຄືຍັງຊົ່ວຢູ່ຕົວນັ້ນ. ໂອ້ຍ ມັນຊິໄປດີ ຕົວນີ້ຫວາ? ຖອຍເລີຍອີນາງນີ້ ອ່ອນມາກເລີຍວ່າຊົ່ວ. ຂ້ອຍຢ້ານເນາະ. ໂອ້ ຍັງບໍ່ດີປານໃດຕົວນີ້. ແລ້ວຕົວນັ້ນໜາສຸດເດ້. ມັນມີດີກວ່ານີ້ອີກນະ ແບບ ມັນເຈົ້າມີຢູ່ຊັ້ນສອງໂດ. ແມ່ນບໍ່? ດຽວຈັກໜ້ອຍເຮົາຂຶ້ນໄປເບິ່ງເນາະ. ໄປຂຶ້ນໄປເບິ່ງເລີຍ. ລົງມາແລ້ວຈຶ່ງໄປຖາມເຈົ້າໜ້າທີ່ເນາະ. ຊື້ເຄື່ອງເຮົາຕ້ອງຖາມຈັກສາມຮ້ານ. ອັນໝໍ້ຕົວນີ້ຊື່ຫຍັງເກາະ? ເຮົາກໍລືມເບິ່ງປ້າຍ. ຊັງຈຽງ. ຊັງຈຽງເນາະ. ໝໍ້ອັນນີ້ຢູ່ໃນຊັງຈຽງ ກໍຊິແມ່ນຊັງຈຽງຫັ້ນແຫຼະ. ເຮົາໄປຖາມ ເຮົາໄປຖາມກັບຈູນນີ້ນີ້ ເຂົາເຈົ້າຊິເວົ້າລາຄາແພງເດ້ໂຈ. ມາຢູ່ໃກ້ອ້າຍຫຼາຍ ເຫັນຄວາມຫຼໍ່ອ້າຍໂພດ. ເຂົາຊິເວົ້າແພງ ແລ້ວເຈົ້າຫັ້ນຊິ ລາຄາເຈົ້າຊິເວົ້າເຄິ່ງໜຶ່ງ. ຫຼຸດເຄິ່ງໜຶ່ງ ບັດນັ້ນລະຕູດຂຶ້ນມາໃສ່ກັນນະ. ເຂົາຕູດລົງ ເຮົາຕູດຂຶ້ນ. ເຫັນບໍ່? ເຂົາ ລາວເອີ້ນແພງໆ. ແລ້ວເຮົາເວົ້າອັນນັ້ນໄປ ແຕ່ວ່າ ແລ້ວເຮົາຊິຖາມຈັກສາມຮ້ານ ສາມຮ້ານ ແລ້ວກໍບັດນັ້ນເຮົາຈຶ່ງເລືອກວ່າຊິເອົາຮ້ານໃດ. ແຕ່ວ່າຫຼັງຈາກຮູ້ລາຄາລວມແລ້ວ ເຂົາເຈົ້າແລ້ວ ເຮົາກໍບອກວ່າເຮົາຊິຂໍຂຶ້ນເບິ່ງກ່ອນ. ເນາະ ເພາະວ່າ ເບິ່ງກ່ອນ ເພາະບັດຍາມເຮົາກັບໄປຊື້ ເຮົາຈັ່ງບໍ່ອາຍເດ້. ເພາະວ່າເຮົາຊິຂໍຂຶ້ນເບິ່ງກ່ອນ. ຄັນລົມແລ້ວເຮົາຍ່າງໜີໂລດ ແລ້ວບັດກັບມາເຮົາກໍຈະອາຍເຂົາເຈົ້າເດ້. ຊົງເສື້ອບໍ່ ອ້າຍ ເຂົ້າເບິ່ງກ່ອນເດີ. ສະບາຍດີ. ໂອ້ ມີແຕ່ຄຳງາມໆ. ມັນເປັນຂອງແທ້ບໍ່? ບໍ່ຮູ້ເດ້. ມັນແມ່ນຄຳແທ້ບໍ່? ແທ້ຫວາ? ຄືກໍບໍ່ຮູ້. ໂອ້ ບໍ່ແມ່ນ. ຄືຢູ່ຕະຫຼາດເຊົ້າຫັ້ນ ເຂົາມີຊັ້ນໜຶ່ງກັບຊັ້ນສອງຫັ້ນນະ. ບໍ່ ອັນນີ້ມັນຈະແບບ ຊັ້ນລຸ່ມລະ. ບໍ່ແມ່ນແທ້. ນີ້ເດ້ໂຈ້. ໂອ້ ເຮົາເລາະເບິ່ງໃຫ້ ເພາະວ່າລາຄາເພິ່ນມາຕໍ່ເອງ. ເພາະວ່າ FC ຊື່ບົວຈັນ ຄືອ້າຍບອກຫັ້ນນະ ຕ້ອງໄດ້ຕໍ່ເຄິ່ງໜຶ່ງ. ເພິ່ນເມສເຊຈມາ ເພິ່ນວ່າຢາກໃຫ້ເຮົາມາຖ່າຍເຄື່ອງ playground ໃຫ້ເບິ່ງ ເພາະວ່າ ມາຍ່າງເບິ່ງເອົາເລີຍ. ເພາະວ່າເພິ່ນຊິໄປຊ່ອຍສ້າງ playground ໃຫ້ໂຮງຮຽນວ່າຊັ້ນ. ເຮົາກໍເລີຍມື້ນີ້ມີໂອກາດເລາະຖ່າຍໃຫ້ເພິ່ນໄດ້ເບິ່ງເນາະ. ໄປເບິ່ງ ເພິ່ນ ບ່ອນເດັກນ້ອຍຫຼິ້ນ. ເພິ່ນວ່າຊິໄປສ້າງ playground ໃຫ້ໂຮງຮຽນວ່າຊັ້ນ ຫາກແຕ່ວ່າເຮົາກໍບໍ່ຮູ້ໂຮງຮຽນຢູ່ໃສ ຢູ່ປະເທດລາວນີ້ແຫຼະ ເຮົາກໍບໍ່ຮູ້. ຍັງບໍ່ມີຂໍ້ມູນເນາະ. ຍັງບໍ່ມີຂໍ້ມູນ ຫາກແຕ່ວ່າເພິ່ນບອກເຮົາມາຖ່າຍໃຫ້ເພິ່ນເບິ່ງຊື່ ໆ. ໂອ້ ກໍຊັ້ນນະ ຢາກຂໍສັນລະເສີນເພິ່ນແຫຼະ ຄັນເພິ່ນເຮັດຈັ່ງຊັ້ນໄດ້ຫັ້ນນະ ມາຊ່ອຍ. ຊື່ຂອງເພິ່ນ ອັນ ບົວຈັນ ຊານໂທສ. ຄັນເພິ່ນເຮັດໄດ້ກໍຢາກຍໍມືນຳແຫຼະ ແລ້ວບອກອ້າຍແດ່ ອ້າຍຊິໄປເບິ່ງນຳ. ແລ້ວມື້ນີ້ເພິ່ນບອກເຮົາຖ່າຍອັນລາຄາໃຫ້ເພິ່ນເບິ່ງນຳ. ລາຄາບໍ່ໄດ້ ເຂົາເຈົ້າບໍ່ຕິດ. ຢູ່ນີ້ເພິ່ນຊິບໍ່ຕິດລາຄາເນາະ. ຕ້ອງໄດ້ລົມກັນເອົາ. ເພິ່ນໄດ້ມາລົມມາຖາມເອງ. ແລ້ວກໍຄືອ້າຍບອກຫັ້ນແຫຼະ ຕອນເຂົາເຈົ້າເວົ້າປຶບ ມັນເອົາເຄິ່ງໜຶ່ງໄວ້ກ່ອນ ແລ້ວຈັ່ງຕູດໄປຫາກັນເອົານະ. ເລື່ອງລາຄາ ເນາະ ເຮົາກໍຊິຖ່າຍໃຫ້ເພິ່ນເບິ່ງຊື່ໆ. ລາຄາໃຫ້ເພິ່ນມາເວົ້າກັນເອງເນາະ. ເວົ້າເອງ. ນີ້ເດີ ເຄື່ອງທີ່ເພິ່ນມີ ຢູ່ຊັງຈຽງ ເຕ 2. ຢູ່ນີ້ຊິເປັນເຄື່ອງ playground ເບິດເນາະ. ແມ່ນລະ ຍ່າງອ້ອມເບິ່ງເດ້ ມີແຕ່ແນວງາມ. ເດ້ ເພິ່ນກໍມີເດ້ ເພິ່ນກໍມີ ເຫັນບໍ່? ເດັກນ້ອຍ. ເອົາ ໃຫຍ່ໂພດຕິເຈົ້ານະ. ໂອ້ ຄັກເດ້ນີ້ນະ ນີ້ນະ. ຖາມອາເຊຍເບິ່ງເທົ່າໃດ? ຍ່າງອ້ອມ ຫຼືວ່າໃຫ້ເພິ່ນມາບອກລາຄາໃຫ້ພວກເຮົາບໍ່? ເພາະວ່າ ເຮົາບໍ່ຮູ້ເດ້ວ່າເພິ່ນຢາກຊື້ຫຍັງລະ. ໂອ້ ແມ່ນໆໆ ແມ່ນ. ໂອເຄ ເຮົາກໍຊິຖ່າຍຊື່ໆເນາະ ຖ່າຍໃຫ້ ມີຢູ່ນີ້ ຊັງຈຽງ ຢູ່ເຕ 2. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຊັງຈຽງເຕ້ສອງ ແມ່ນແລ້ວ ຊັ້ນສອງ. ຊັອບປິງມໍຊັ້ນສອງ. ຊັອບປິງມໍຊັ້ນສອງ ຢູ່ນະຄອນຫຼວງວຽງຈັນ. ມີບັກຫຼາຍເຄື່ອງພີ່ ຂ້າງຫຼັງ. ສະບາຍດີອາເຊຍ. ນີ້ເຮົາ ໂອ້ ນີ້ເຮົາມາ. ໝູ່ຢູ່ຕ່າງປະເທດເຂົາຢາກມາຊື້ ແລ້ວເຂົາຊື້ບໍລິຈາກໃຫ້ເຮຍ ແລ້ວເຂົາໃຫ້ມາ ທີ່ເຈົ້າກໍມາແຫຼະ. ຂ້ອຍກໍມາຊື້ນຳເຈົ້າ. ແມ່ນໆໆ. ແລ້ວເຂົາບອກວ່າຢູ່ໃສນີ້ ຂ້ອຍກໍ ໂອ້ ມີຮ້ານໜຶ່ງ ມີຢູ່ຊັງຈຽງເຕ້ສອງ ຊັ້ນສອງ. ແລ້ວຂ້ອຍພາມາຖ່າຍວິດີໂອໃຫ້ເບິ່ງ. ໂອເຄ ໄທແມ? ເຈົ້າຊິມາຊື້ແລ້ວໄປບໍລິຈາກເຮັດໂຮງຮຽນນະ. ເຮັດໂຮງຮຽນຢູ່ໄທຫວາ? ຢູ່ລາວນີ້. ອໍ ຢູ່ຕ່າງແຂວງຫວາ? ເຮົາບໍ່ຮູ້ວ່າຢູ່ໃສ. ໂອ້ ທາງພີ້ກໍມີເນາະ. ມີ ນີ້ເດ້. ຢູ່ພຸ້ນກໍປ່ຽນສາມມື້. ນີ້ ງາມເດ້. ໂອ້ ຄົບໝົດ. ເຢ້ ນີ້ແຫຼະນີ້ ເຫັນບໍ່? ງາມ. ຖ່າຍໃຫ້ເພິ່ນເບິ່ງ. ໂອເຄ. ເຢຍ. ທີ່ເຮົາບ່ອນແຈ້ງພີ້. ເພິ່ນມີຫຼາຍ. ງາມ. ໃຫ້ກ່ອນໄໝ? ກົງເກົ່າມື້ວານນີ້ລະ. ນີ້ແຫຼະ. ມີໂທ້ຍ ເຄື່ອງຫຼິ້ນ ເຄື່ອງຫຍັງນຳ. ນີ້ເດັກນ້ອຍກໍງາມນີ້ນະ. ເພິ່ນມີຫຼາຍ ໃຫ້ມາລົມເອງເນາະ ອັນນີ້. ກະດານໃຫຍ່ໆ ມັນນີ້. ມາລົມເອງ ອັນນີ້ ນີ້ກະດານໃຫຍ່. ນີ້ພຸ້ນ ມີບ່ອນ ໄປຍ່າງ. ອັນນີ້ກໍຊິເປັນເຄື່ອງ playground ຄືກັນເນາະ. ແມ່ນໝົດເລີຍ. ນີ້ ບໍ່ມີລາຄາ. ມາລົມກັນເອົາ. ມາລົມກັນເອົາ. ສ່ວນຫຼາຍຊິເປັນ bargain. ສະບາຍດີອ້າຍຕຸ້ຍ. ບໍ່ ອອກມາເລາະຢູ່ຊັງຈຽງນີ້ເດ້. ເຈົ້າຮອດໃສລະ? ໂອໂລຢູ່ຫັ້ນລະຫວາ? ໂອ້ ໂອ້ ນີ້ ຢູ່ຫັ້ນມື້ໜຶ່ງຊັ້ນນະ. ດຽວກັບ ເຄື່ອງເດັກນ້ອຍ ຖ່າຍຈູມາຖ່າຍວິດີໂອ ຖ່າຍວິດີໂອຢູ່ຊັງຈຽງນີ້ ດຽວນີ້ ດົນເຕີບແລ້ວ ຂ້ອຍມາຊື້ອ່າງນັ້ນເດ້. ເພິ່ນກໍມີຫຼາຍ ອ່າງລ້າງຖ້ວຍ ອ່າງລ້າງໜ້າ ໃສ່ຫ້ອງແຖວ ແລ້ວກໍມາ ເປັນພລາສຕິກ. ເອົານັ່ງເຂົ້າໄປຫຼິ້ນຢູ່ໃນຫ້ອງ ຖ້າຫ້ອງແອໂຖງຫັ້ນນະ. ໂອເຄ ໂອເຄ ດຽວຈັ່ງໄປ. ຊິເປັນພລາສຕິກເບິດນີ້. ຕຸ້ຍມາ. ໂອ້ ງາມເລີຍໂຈ້. ງາມ. ງາມ ງາມ ງາມ. ຂອງຫຼິ້ນມັນກໍຫຼາຍ. ນະ ເຮົາມາຖ່າຍມື້ນີ້ກະຍ້ອນວ່າ FC ເພິ່ນຂໍມາ. ບົວຈັນ ຊັນໂທສ. ໂອ້ ຊື່ເພິ່ນ. ເພິ່ນຊິມາອັນນ່າ ສ້າງ playground ໃຫ້ໂຮງຮຽນ. ສັນລະເສີນຍ້ອງຍໍເນາະ. ຍ້ອງຍໍຕົວນີ້. ຍ້ອງຍໍຫຼາຍ. ອັນເພິ່ນເຮັດໄດ້. ເບິ່ງເຮົາຊອກບ່ອນລົງ. ໂອ້ ຢູ່ພຸ້ນລົງໂຈ້ ກັບຄືນ. ລົງພີ້ ໄປ ອ້າຍຕຸ້ຍມາຖ້າເຮົາກັນເດີ. ສະບາຍດີ. ແມ່ ສາວງາມ ເຕັມບອງຢູ່ນີ້. ລັກຍິ້ມ. ຊົງເສື້ອບໍ່? ເຂົ້າມາເດີ. ຍັງຊິເອົາຫຍ້າເຈົ້າຢູ່ບໍ່? ເຮົາຖາມສອງຮ້ານແລ້ວ ດຽວກັນໄປຖາມອີກຮ້ານໜຶ່ງ. ໂອ້ ນີ້ເດີ ເຮົາຂຶ້ນມາຊັ້ນສອງເນາະ playground ເພິ່ນ. ໂອ້ ເພິ່ນກໍມີເຄື່ອງຫຼາຍສິ່ງຫຼາຍຢ່າງ. ງາມເນາະ. ງາມ. Stage. ແດດທຳມະຊາດ. ແດດທຳມະຊາດ. ພະນັກງານຢູ່ຫັ້ນລາວວ່າແຟນເຈົ້າມາວ່າຊັ້ນ. ຂ້ອຍວ່າຜູ້ໃດແຟນຂ້ອຍ? ຊີ້ມາທາງນີ້ ຍ່າງມາ ມາເຈີເທີນີ້. ເຫັນຜູ້ສາວງາມນີ້ບໍ່ໄດ້ ອາຍເພິ່ນກໍໄດ້. ຜູ້ນີ້ຕິຊັ້ນນະ? ຮະ? ລາວເມື່ອຍເດ້. ຜູ້ເທີ ພວກມັນເຕັມຫຼັງມັນບໍ່ອີນາງ? ເຕັມຫຼັງມັນບໍ່? ບໍ່ມີ. ມາເບິ່ງແມ. ເດັກ ໂອ້ຍ ສົມນ້ຳໜ້າແງດໆ ອ້າຍກູ ເບິ່ງ ເບິ່ງ ຊຽວມາເບິ່ງ. ນີ້ລະ ຍ່າງກາຍຮ້ານເຈົ້າ ເຂົາເຈົ້າຊີ້ວ່າແຟນເຈົ້າມາ ບອກອ້າຍ. ໃສເບິ່ງຫຼັງຫັ້ນ ເຕັມຫຼັງບໍ່? ໄປ ໄປເບິ່ງເອົາ. ເຈົ້າມາເບິ່ງດູ ເຕັມຫຼັງອີນາງ. ເບິ່ງພ້ອມ ອາຈານໃຫ້ນ້ອງພ້ອມ. ໄປເບິ່ງ. ແມ່ນແຟນເຈົ້າອີ່ຫຼີນະ. ໂອ້ ພະນັກງານຢູ່ຫັ້ນມາບອກອ້າຍວ່າແຟນເຈົ້າມາວ່າຊັ້ນ. ເອົາເບິ່ງ ເບິ່ງຂອງເພິ່ນອາຈານພ້ອມ. ມັນຈັ່ງໃດ? ມັນເຕັມຂ້າງຫຼັງ. ອ້າຍ ບໍ່ເປີດເລີຍ ອ້າຍ. ຄ່າດອງບໍ່ຈົບ. ອ້າຍເປີດກັນບໍ່? ອໍ ມີແຕ່ແຂນບໍ່ເນາະ? ມີແຕ່ແຂນນີ້ແຫຼະ ຈັບໃຫຍ່. ແມ່ນຊັ້ນບໍ່? ຄ່າດອງຕົກເສັດບາດນີ້ ເຮັດແນວໃດ? ນີ້ແຫຼະ ອ້າຍຍ່າງມາເຮັດໃຫ້ເພິ່ນ ໝວດພະນັກງານຮ້ານເຈົ້າຫັ້ນວ່າ ແຟນເຈົ້າມາຢູ່ຫັ້ນເດ້ວ່າຊັ້ນ. ແນວເຂົາເຫັນເຈົ້າຫຼໍ່ ເຂົາກໍຄິດວ່າເຈົ້າໄດ້ແຟນງາມ. ຄິດຈັ່ງໃດວ່າຈຸເຮົາເປັນແຟນກັນ? ຄືກັນຊັ້ນ. ມາຖ່າຍຮູບໃຫ້ດູທ່ານ. ເອົາມາ ເອົາບັດໜຶ່ງ ດຽວໆ ພໍວ່າເດີອ້າຍ. ມາ ມາ ຊິຖ່າຍຮູບໃຫ້ ມາ. ຖ່າຍຮູບໃຫ້ບັດໜຶ່ງຊັ້ນ. ໃຫ້ອ້າຍຖ່າຍຮູບ ໃຫ້ອ້າຍຖ່າຍຮູບ. ບໍ່ ເອົາກ້ອງແຕ່ງກ່ອນ ມັນຈັ່ງຫຼໍ່ແດ່. ພຸ້ນນະ. ບໍ່ວ່າດອກ ເຮົາກໍງາມ. ບໍ່ ທີ່ຄວາມຫຼໍ່ອ້າຍມັນເຫຼືອໜ້ອຍເດ້ ກໍຕ້ອງ ແມ່ນໄດ້ຄວາມຫຼໍ່ຂອງອ້າຍເຫຼືອໜ້ອຍ ອ້າຍກຳລັງ ມັນຍັງເຫຼືອໜ້ອຍເລີຍຄວາມຫຼໍ່. ຖ່າຍອີ່ຫຼີເດ້. ໄປ ເອົາມາ ຂໍຖ່າຍນຳ. ເຈົ້າຊື່ຫຍັງເກາະ? ຊື່ປານ້ອຍ. ປານ້ອຍ. ອັນນີ້ຊື່ອ້າຍລັດໃຈດີ. ແມ່ນແລ້ວ ອ້າຍລັດໃຈດີຄືກັນ. ອ້າຍລັດ ອ້າຍລັດໃຈດີ. ໃຫ້ເຂົາເຈົ້າບີບໃຫ້ຕິບໍ? ເຮົາຈະເອົາຈັ່ງຊີ້ເລີຍຫວາ? ໃຫ້ເຂົາເຈົ້າບີບໃຫ້ບໍ? ເອົ້າ ກັບໄປໄດ້ລະເມື່ອກີ້. ແລ້ວກໍຕັ້ງບໍ່ເປັນເນາະ. ໂອ້ ດີ ໂອ້ ເທີພັດງາມເນາະ. ແທ້ ຄົນງາມເນາະ. ເຮົາລະບໍ່ສົມເພິ່ນເປັນຈັ່ງຊີ້. ເຮັດແນວໃດ? ເດ ເຊັດ ເຊັດ ອ້າຍຂ້ອຍເຊັດ. ຄ່າດອງເຂົາເຈົ້າຕົກເຮັດແນວໃດ? ມື້ນີ້ນີ້ອ້າຍມາຊື້ອ່າງລ້າງຖ້ວຍ. ເຈົ້າ. ອ່າງຖູແຂ້ວ. ເຈົ້າ. ບໍ່ຄິດວ່າຊິໄດ້ລຳໂພງ ພັດໄປໄດ້ລຳໂພງ. ແມ່ນຫວາ? ດຽວນີ້ມາເລາະຊື້ຫຍ້າທຽມ ບາງເທື່ອຊິໄດ້ແຟນຍ້ອນກໍບໍ່ຮູ້ຊັ້ນຕິນີ້ນະ. ເຮົາກໍໄດ້ຕົກຍ້ອນ. ຈ່າຍເລີຍ. ຈ່າຍ ຈ່າຍກ່ອນ. ອີຫຍັງ? ເຟສບຸກກັນກ່ອນເຮົາ. ເຟສກັນໄດ້. ມາ ມາ ມາ. ເອົາທັງເຟສ ເອົາທັງລາຍ ເອົາທັງອີຫຍັງ ເບີອີຫຍັງ ເອົາເບິດນະ ຄົບ. ຢ່າສົມນ້ຳໜ້າ. ຈະໃຫ້ເບິດເລີຍຫວາ? ແມ່ນ. ໃຈກໍໃຫ້ ໜ້ອຍໜຶ່ງ. ເອົາ ບີບເຂົ້າມາ ເປັນໝູ່ກັນກ່ອນເຮົາ. ເຂົ້າມາ. ເລີຍຈຸນັ້ນວ່າແຟນເຈົ້າມາ. ແມ່ນບໍ່? ເບິ່ງງານເຈົ້າ ຊີ້ມານີ້. ມື້ນີ້ເຈົ້າບໍ່ເອົາຫຍັງຊ່ອຍເຮົາມານີ້? ຊື້ຊ່ອຍເຮົາ ເຮົາຢູ່ຮ້ານນີ້ຊື້ຊ່ອຍເຮົາເລີຍ. ເອົາ ເຈົ້າປ່ຽນຖິ່ນແລ້ວບັດນີ້? ແມ່ນແລ້ວ ສາມຮ້ານພຸ້ນ ໜຶ່ງ ສອງ ສາມ ສາມຮ້ານ. ໂອ້ ອ້າຍມີແນວຢາກໄດ້ຢູ່ ດຽວນະ. ບໍ່ເອົາເຮົາແດ່ຫວາ? ດີ ດຽວຊິກັບມາໃໝ່. ຟ້າວ ເພາະວ່າອ້າຍຮັກມາ. ອໍ ຮັບເອົາອ້າຍແດ່ແມ່ນລະ? ຮັບແລ້ວເດ້ ທັກປັບເລີຍເດ້. ຮຽບຮ້ອຍ. ເຈົ້າບໍ່ໄປເພິ່ນເນາະ. ສັນຍາຈະສາຍຊື້. ພຸ້ນນະ ມາແລ້ວປານ້ອຍວ່າຊັ້ນ. ໂອ້ ສົມໜ້າອ້າຍກູຕາ. ມາກ່ອນນະ ມາໜຶ່ງຊັ້ນນະ ເຮົາເຫັນຢູ່. ໂອ້ ໂອ້ ຈ່າຍຄ່າໂຕະໃຫ້ນ້ອງກ່ອນແມ່. ຖ່າຍກ່ອນ. ຄິດເຖິງເຈົ້າຕະຫຼອດເວລາ. ຫ້ວຍ ມີແຟນແລ້ວຕົວະອີນາງນີ້. ໄປ ໂອ້ ໂອ້ ບໍ່ມີແຟນແລ້ວ ຕາຍຢູ່ ແຟນເຂົາມາຕີນະ. ຕາຍກູ ຊິຫາເລື່ອງໃຫ້ຂ້ອຍ ຫາເລື່ອງໃຫ້ຂ້ອຍເດີ. ບໍ່ ເຮົາບໍ່ໄດ້ຄຽດເດີ ເຮົາວ່າຮັກຕົວເອງດີທີ່ສຸດ ເຮົາວ່າ. ອ້າຍເບິ່ງດີໆ ເບິ່ງດີໆແດ່. ແຕ່ເບິ່ງ ອ່ານໃໝ່ ອ່ານໃໝ່. ອ້າຍກໍອ່ານລະແມ່. ຮັກຕົວເອງ ອ່ານຜິດເນາະ. ຊັ້ນຕົວະ ຊັ້ນຕົວະ. ຮັກຕົວເອງດີທີ່ສຸດ. ແມ່ນ ແມ່ນບໍ່? ຊິງໂກ້ ກຳລັງສ້າງໂຕ. ແມ່ນແລ້ວ. ຈັດໄປ. ຂໍໂທດ ອ້າຍອ່ານຜິດ. ນ້ອງຢາກໄດ້ຫຍັງ ອ້າຍໄປສ້າງໃຫ້ນ້ອງເລີຍ. ໂອ້ ໄລແຊັດຫາເດີ. ໂອເຄ ຊ່ວງນີ້ ບາຍບາຍ. ໂຊກດີ. ພະນັກງານເຈົ້າພິລຶກເວີຍ ບອກອ້າຍວ່າແຟນເຈົ້າຢູ່ຫັ້ນວ່າຊັ້ນ. ເຈົ້າຫັ້ນ ອ້າຍກໍຍ່າງມາເບິ່ງ. ບັດນີ້ກໍໄດ້ແຟນອີ່ຫຼີ. ຮະ? ເອົາ ມາຊື້ ມາຊອກຫຍ້າທຽມໄດ້ນີ້ນະ. ມື້ໜຶ່ງນີ້ໄປຊື້ອ່າງ ແລ້ວເພິ່ນໄດ້ລຳໂພງ. ມື້ນີ້ພວກເຮົາກໍໄດ້ອອກມາຖ່າຍວິດີໂອໃຫ້ FC ໄດ້ເບິ່ງ ເພາະວ່າເພິ່ນຂໍມາ ເພິ່ນວ່າເພິ່ນຢາກໃຫ້ເຮົາໄປຖ່າຍຢູ່ Chinatown ໄປເບິ່ງເຄື່ອງ playground ຂອງເດັກນ້ອຍໃຫ້ເບິ່ງແດ່ ເພາະວ່າເພິ່ນຊິໄດ້ໄປສ້າງ playground ໃຫ້ໂຮງຮຽນຢູ່ປະເທດລາວນີ້ແຫຼະ. ໂອເຄ ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນ ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.